ະບາຍດີເດີ ສະບາຍດີ. ວິນສອງໄມ້ແລ້ວ ຫາກະວິນສອງໄມ້ ຕອນນີ້ຍັງລໍຢູ່. ຕະຫຼາດທີ່ນຸດເອງສັງເກດຢູ່ປັດຈຸບັນນີ້ເນາະ ປັດຈຸບັນນີ້ຈະເປັນທຽນຄູ່ສະຫຼັບ ເຫັນບໍ່? ມັນຈະເກີດສອງແທ່ງຂຽວ ແລ້ວກະມາເກີດສອງແທ່ງແດງ ແລ້ວກະມາເກີດສອງແທ່ງຂຽວ ແລ້ວກະມາເກີດສອງແທ່ງແດງ. ແຕ່ວ່າອໍເດີນີ້ຈະບໍ່ເຂົ້າ ອໍເດີນີ້ຈະຂ້າມໄປກ່ອນ ເພາະວ່າຕອນນີ້ມັນເກີດມາໄດ້ໜຶ່ງ ສອງ ສາມ ສີ່ຄູ່ລະ ມັນຕ້ອງປ່ຽນຈາກບ່ອນໃດບ່ອນໜຶ່ງ ສະນັ້ນເຮົາລໍໃຫ້ມັນປ່ຽນຈັງຫວະໃໝ່ ແລ້ວຈຶ່ງເຂົ້າຫຼິ້ນ. ອໍເດີນີ້ຂ້າມໄປກ່ອນເນາະ ລໍເບິ່ງຈັງຫວະໄປກ່ອນ. ຕະຫຼາດມັນຈະຄ່ອນຂ້າງວ່າຈະສະວິງ. ນຸດກໍພະຍາຍາມເດີນເງິນເຊບໆຢູ່ ເພາະວ່າຕະຫຼາດມັນຜັນຜວນຫຼາຍ. ໃຜຊື້ລວຍ ໃຜຂາຍໄດ້ຖອນ. ໂອເຄ ມາ ດຽວເຮົາມາເບິ່ງອໍເດີນີ້ນຳກັນ. ອໍເດີນີ້ໄດ້ມີແຮງຊື້ກັບເຂົ້າມາຢູ່ໃນບໍລິເວນທີ່ເປັນຖານຂອງແນວຕ້ານ ແຕ່ວ່າໂຊນນີ້ກະອາດຈະບໍ່ຄ່ອຍແຂງແຮງປານໃດ. ເອົາແທ່ງທຽນປິດເປັນແທ່ງໂດຈິແບບນີ້ຈະບໍ່ເຂົ້າເດີ ຜ່ານໄປກ່ອນ. ຕອນນີ້ກາບມັນຢູ່ໃນກອບລາຄານີ້ຢູ່ ເອີ້ນວ່າເປັນໄຊເວ ໄຊເວໃນກອບ ແລ້ວກໍຈະມີໂຊນນີ້ເປັນໂຊນຕ້ານຫຼັກ. ເອົ້າ ສະວິງ ເຫັນບໍ່? ຄວາມສະວິງຂອງຕະຫຼາດນີ້ ຢາກວ່າໜ້າກົວຢູ່. ຢ່າຄູນເງິນເດີທຸກຄົນເດີ ຕະຫຼາດເປັນແບບນີ້ຫ້າມຄູນເງິນ ເພາະວ່າມັນສະວິງ ຕ້ອງເດີນເຊບໆ ບໍລິຫານທຶນເອົາ. ໂອເຄ ສຳລັບອໍເດີນີ້ເຮົາຈະຕາມຊື້ຂຶ້ນໄປບາດໜຶ່ງເດີ. ໂອເຄ ເຂົ້າບາຍບາດໜຶ່ງ. ຕາມເດີຈານເດີ. ໂອກາດດີດ 1 ວິນີ້ສູງເດ້ນີ້ອາຈານ. ມາ ຄັນຜ່ານຂຶ້ນໄປໄດ້ນີ້ ອາດຈະທະລຸຕ້ານຂຶ້ນໄປເລີຍ. ໂອເຄ ສວຍ. ເຫັນບໍ່? ຕະຫຼາດມັນສະວິງ. ເກືອບແລ້ວ ເກືອບ ເກືອບສູ. ຕະຫຼາດມັນສະວິງ ຕະຫຼາດມັນສະວິງ ເດີນເງິນເຊບເທົ່າໃດຍິ່ງດີ ເຊບທີ່ສຸດເລີຍ ເພາະມັນສະວິງຫຼາຍ. ໂອເຄ ອໍເດີນີ້ໄປເບົາໆເດີ. ອໍເດີນີ້ກໍຊິໄປຢູ່ 2 ດອນ. ມີແຮງຂາຍກັບເຂົ້າມາ ອໍເດີນີ້ຂາຍເດີ. ອໍເດີນີ້ຂາຍບາດໜຶ່ງ ເພາະວ່າໃນໂຊນນີ້ເນາະ ໂຊນນີ້ມັນເປັນບໍລິເວນໂຊນທີ່ເຄີຍມີແຮງຂາຍກົດລົງມາຢູ່ສອງຈັງຫວະ ຫຼືວ່າສອງຄັ້ງ ໃນປັດຈຸບັນທີ່ເຮົາເຫັນຢູ່ ແລະ ມີແຮງຂາຍກົດລົງມາໃນປະລິມານທີ່ຫຼາຍ ແລະ ແທ່ງ ລໍຖ້າແທ່ງນີ້ກໍກົດລົງມາຈົນສາມາດກືນກິນແທ່ງຂຽວໄດ້ ເອີ້ນວ່າແທ່ງກືນກິນເນາະ. ອໍເດີນີ້ນຸດເລີຍເປີດໄມ້ເຊວລົງມາຕໍ່ ກໍຕ້ອງມາເບິ່ງນຳກັນວ່າອໍເດີນີ້ຈະສາມາດຜັກດັນລາຄາລົງມາໃຫ້ໄດ້ບໍ່. ໂອເຄ ສວຍ ຖືວ່າເປັນໄປຕາມທີ່ເຮົາວິເຄາະ. ໂຄດສະວິງເລີຍອາຈານ ເກືອບ. ແມ່ນ ຕະຫຼາດໂຊນນີ້ມັນຈະເປັນປະມານນີ້ເລີຍ 8 ໂມງມັນກະເປັນປະມານນີ້ແຫຼະ ຕະຫຼາດຊ່ວງ 8 ໂມງ. ໂອເຄ ໄປກັນຕໍ່. ສຳລັບອໍເດີນີ້ເນາະ ອໍເດີນີ້ເຮົາຈະເຂົ້າຂາຍຕໍ່ອີກບາດໜຶ່ງເດີ. ອ້າວ ໂອ້ ແຮງຊື້ກັບເຂົ້າມາກືນກິນແທ່ງຂາຍບາດນີ້ ແຕ່ວ່າອໍເດີນີ້ເຮົາໄດ້ເຊວລົງມາ. ທີແລກເຫັນມັນຈຶ່ງໆຢູ່ບ່ອນນີ້ ນຸດເລີຍຄິດວ່າ ເອີຍ ມັນໜ້າຈະຂຶ້ນໄປເກັບໃສ່ ແລ້ວກະຍ້ອນກັບລົງມາຕໍ່ ເພາະມັນໄຊເວໂຊນນີ້ນະ ແລ້ວກະຢູ່ໃນບໍລິເວນທີ່ເປັນໂຊນແນວຕ້ານ. ມາລຸ້ນເບິ່ງນຳກັນວ່າອໍເດີນີ້ຈະ ດີດໂຕກັບເຂົ້າມາໄດ້ບໍ່? ອໍ ດຽວນີ້ບໍ່ທັນບໍ? ໂອເຄ ວິນຜູ້ດຽວ. ມີຄົນອອກທັນຢູ່ຫວາ? ທັນ ທັນ ທັນອາຈານ. ໂອເຄ ບໍ່ແມ່ນອາຈານເດີ ບໍ່ແມ່ນອາຈານ ເອີ້ນເອື້ອຍກໍໄດ້. ແມ່ນບໍ່? ມີການຂຶ້ນໄປຕຳຖານ ມີການຂຶ້ນໄປຕຳຖານ ໄປທົດສອບຖານແນວຕ້ານ ແຕ່ວ່າບໍ່ຜ່ານ. ອໍເດີນີ້ນຸດຊິໄປເບົາໆເດີ ຜ່ອນເງິນລົງເດີ ໄປປະມານອັນນັ້ນ. ອໍເດີນີ້ຂາຍເດີ ຂາຍ ຂາຍ ເພາະວ່າສາເຫດທີ່ຜ່ອນເງິນລົງກະຢ້ານມັນທະລຸແດ່ ແຕ່ວ່າອໍເດີນີ້ຂາຍ ເພາະວ່າມັນມີການຂຶ້ນໄປທົດສອບຖານຕ້ານຢູ່ຫຼາຍຄັ້ງ ແລ້ວກະມີແຮງຂາຍກົດໂຕລົງມາ ເປັນການຖອດໄສ້ມາຢູ່ສອງສາມແທ່ງລະ. ອໍເດີນີ້ນຸດເລີຍເຂົ້າເຊວຕໍ່ຕາມຖານແນວຕ້ານຕໍ່. ວ່າຈັ່ງໃດ ລົງມາຕໍ່ໄດ້ບໍ່? ໂອເຄ ສວຍ. ທຸກຄົນມີກຳໄລກັນບໍ່? ນຸດເອງເຂົ້າມາຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ວິນຫົກໄມ້ຕິດເນາະ. ຍັງບໍ່ທັນພາດຈັກເທື່ອ. ຖ້າໃຜຕາມມາແຕ່ແລກກໍຄືຈະມີກຳໄລ. ໂອເຄທຸກຄົນ ສຳລັບອໍເດີນີ້ເຮົາຈະເຂົ້າຊື້ບັດໜຶ່ງເດີ ເຂົ້າຊື້ບັດໜຶ່ງໄມ້ນີ້ ບາຍ ບາຍ. ໂອ້ ທະລຸລົງມາ. ມາເບິ່ງນຳກັນວ່າອໍເດີນີ້ຈະປິດຊື້ໃຫ້ເຮົາໄດ້ບໍ່? ມັນຖິ້ມໄສ້ແລ້ວ ມັນຄືຊິຂຶ້ນໄປລະ. ໜ້າຈະຂຶ້ນໄປເກັບໄສ້ແລ້ວແຫຼະ ຖິ້ມໄສ້ຫຼາຍເທື່ອແລ້ວໃດ໋. ອຸ້ຍ ໂອ້ ຍັງ ຍັງ ບໍ່ວິນ. ຕາຍລະ. ໂອເຄທຸກຄົນ ນຸດຊິຢຸດເທຣດລະເດີ ເທຣດມາຢູ່ຫົກເຈັດໄມ້ເນາະ ພາດຢູ່ໄມ້ໜຶ່ງ ກະຖືວ່າພໍລະແຫຼະ ສ່ຳນີ້ກະໂອເຄລະ. ທຸກຄົນພໍໃຈບໍ່? ພໍໃຈແຮງ. ພໍໃຈບໍ່? ແຕ່ລະຄົນພໍໃຈກັບກຳໄລທີ່ໂຕເອງ ເອີຍ ກັບວິນເຣດທີ່ໂຕເອງໄດ້ບໍ່? ກຳໄລຄົນລະເທົ່າໃດ? ບໍ່ມີໃຜຕິດລົບຕິ? ບໍ່ ບໍ່ ບໍ່. ໂອເຄ ດີແລ້ວ ດີແລ້ວ. ຜູ້ໃດມີກຳໄລກະຢ່າລືມພາກັນໄປຖອນ. ອາຈານບວກເທົ່າໃດອາຈານ? ນຸດເອົາງົບມາເມື່ອກີ້ນີ້ເທົ່າໃດ 30 ປາຍ 32 ກະບວກຢູ່ປະມານ 10 ປາຍດອນ ເພາະວ່ານຸດເທຣດ ນຸດເດີນໄມ້ລະສາມ ສາມ ສາມ ບາງໄມ້ກະເດີນສອງ ຈະເດີນແບບເຊຟໆ ເພາະວ່າຕະຫຼາດມັນສະວິງ. ມີແຕ່ຊ່ວງນີ້ກະຢຸດເທຣດໄປກ່ອນ ແລ້ວກະໂມງໃໝ່ກະຈຶ່ງເຂົ້າມາຈອບໃໝ່. ເຮົາບໍ່ຈຳເປັນຕ້ອງເທຣດຕະຫຼອດ ດຽວເທຣດຫຼາຍມັນຊິກາຍເປັນແບບອາລົມເຂົ້າມາກ່ຽວຂ້ອງ ແລ້ວແຮ່ງຊິບໍ່ເຫຼືອຫຍັງຊ້ຳ. ຈອບເອົາເທື່ອລະໜ້ອຍເອົາ ເຂົ້າມາຈອບເອົາເທື່ອລະໜ້ອຍ. ສຳລັບຮອບນີ້ກະຂອບໃຈທຸກໆຄົນທີ່ເຂົ້າຮ່ວມເດີ ແລ້ວເຈີກັນໃນຮອບຕໍ່ໄປ. ສ່ວນຫຼາຍນຸດຫັ້ນມາບໍ່ຕົງໂມງດອກ ເພາະວ່າເນັດມັນຊ້ານະຢູ່ບ້ານ ແຕ່ວ່າກະມາຂຶ້ນທຸກມື້ຢູ່ ຕ່າງແຕ່ວ່າມັນເນັດໄວ ແລ້ວກະມາຂຶ້ນ ເນັດຊ້າຕອນເດິກໆກະບໍ່ໄດ້ຂຶ້ນ. ດຽວຮອບໜ້າເຂົ້າມາຈອຍນຳກັນໃໝ່ເດີ.